າຍດີເດີທຸກຄົນ ສະບາຍດີ ຈາກເມືອງອາກຣາ ປະເທດອິນເດຍເນາະທຸກຄົນ. ອັນນີ້ ມື້ນີ້ກໍກຳລັງຈະໄປທາດມາຮາວ ຄັ້ງແລກໃນຊີວິດເນາະທຸກຄົນ. ທາດມາຮາວ ອັນນີ້ທາງເຂົ້າກໍຈະເຫັນສະຕຣີດຟູດ ໂຊດາເນາະ ເພາະອາກາດຮ້ອນຫຼາຍທຸກຄົນ. ປານີປູຣີ ເດ້ ປານີປູຣີຫຼາຍເລີຍ. ຍ່າງເຂົ້າໄປ 500 ແມັດເນາະ. ອັນນີ້ເປັນທາງເຂົ້າທາດມາຮາວ. ໄປຕຸ້ຍ ເຮົາຊິຍ່າງໄປຫວາ? ຍ່າງເອົາເນາະ. ມັນມີແບບລົດອີ່ຫຍັງເດ້. ອັນນີ້ເປັນທາງເຂົ້າທາດມາຮາວ ທາງເຂົ້າ. ແຕ່ງໂຕເປັນອິນເດຍເນາະ ໜຶ່ງມື້ເດ້ທຸກຄົນ. ນີ້ທາງເຂົ້າ ມາຮອດແລ້ວເດີພໍ່ແມ່ເອີຍ. ເອົາໄປ ເຂົ້າໄປ. ຈະມີແບບສະແກມເມີຫຼາຍນະທຸກຄົນເນາະ ພວກທີ່ວ່າມາລໍ້ອີ່ຫຍັງທົວຣິດ ເພາະວ່າພໍ່ຕູ້ແທັກຊີລາວບອກ ລາວວ່າບໍ່ຕ້ອງໄປຊື້ປີ້ອີ່ຫຍັງ ໄປຊື້ຢູ່ປ່ອງເອົາ ມີທົວມາຂາຍແມ່ອີ່ຫຍັງ ບໍ່ຕ້ອງເອົາ ເຂົາຍື່ນຫຍັງໃຫ້ບໍ່ຕ້ອງເອົາ ວິຊາ. ຍ່າງໄປ 500 ແມັດທຸກຄົນ. ໄປເຮີ້ຍຕຸ້ຍ. ອໍ ດີແຕ່ວ່າພໍ່ຕູ້ແທັກຊີຫັ້ນ ລາວບອກອັນນັ້ນເນາະ ດີເນາະ ລາວບອກທຸກຢ່າງວ່າບໍ່ຕ້ອງເອົາອັນນັ້ນອັນນີ້ ເຮົາຊິເຈີຫຍັງແດ່ຊີ້ ລາວເປັນຄົນດີເນາະ. ແລ້ວກໍຄົນມາຂໍຖ່າຍຮູບວ່າບໍ່ຕ້ອງໃຫ້ຖ່າຍເດີ ຢ້ານບາງທີເຂົາເຈົ້າຊິລັກໂທລະສັບພວກເຈົ້າ ກ້ອງພວກເຈົ້າ ເຄື່ອງຂອງມີຄ່າພວກເຈົ້າ. ແລ້ວພາວເວີແບັງເອົາເຂົ້າບໍ່ໄດ້ເນາະທຸກຄົນ. ພາວເວີແບັງ ມີຫຍັງອີກ ສາຍສາກ ແອພອດ ເຄື່ອງເອເລັກໂທຣນິກ ເອົາເຂົ້າບໍ່ໄດ້ເນາະ. ແຕ່ມັນຈະມີລັອກເກີຢູ່ໃນ ເຫັນບໍ່? ຍ່າງໄປ 500 ແມັດ. ເດັກນ້ອຍນີ້ຂາຍເດ້ ມາແບບນຽນໆເດ້. ເອົາເລື່ອງອຸປະກອນກ່ອນ. ເຂົາເປັນທີມເວີກ ເຂົ້າໃຈບໍ່? ເຂົາເປັນທີມເວີກເນາະ ເພາະວ່າພໍ່ຕູ້ນັ້ນລາວເປັນຄົນຢູ່ນີ້ນະ ແລ້ວລາວບອກທຸກຢ່າງ. ໂອເຄ ສອງຝັ່ງທາງກໍຈະເປັນຮົ້ວຈັ່ງຊີ້ເນາະທຸກຄົນ ແລ້ວກໍຈະເຫັນກະຮອກເດ້ ຢູ່ນີ້ເຂົາກໍອະນຸລັກ. Have you done the ticket, brother? ເຂົ້າມາກໍຈະເຈີເນາະທຸກຄົນເດ້ ຈະເຈີລົດ ເຮົາໄປຊື້ປີ້ລົດກ່ອນເນາະ ປີ້ລົດວ່າຊັ້ນ ໄປຊື້ທິເກັດກ່ອນ ເພາະມັນຈະມີພວກອັນທີ່ວ່າມາຕົວະວ່າ ເອີ ເຈົ້າມີປີ້ແລ້ວບໍ່ ມານີ້ຂ້ອຍຊິພາໄປຊື້ ແລ້ວເຂົາຈະຕົວະຫັ້ນນະ. ລະວັງເດີ ຜູ້ໃດມາທ່ຽວທຸກຄົນ. ອັນນີ້ເປັນຄົນຢູ່ນີ້ເຂົາຈະບອກເນາະ ບໍ່ຊົງສົນໃຈໃຜ ມາຂໍຖ່າຍຮູບຂໍຫຍັງກະບໍ່ຮູ້ບໍ່ຍິນ ຍ່າງໄປເສີຍ ເສີຍໆ. ໄປຊື້ປີ້ກ່ອນ. ຄົນກໍຫຼາຍເດ້ທຸກຄົນ ມື້ອື່ນເຂົາຈະປິດເນາະ. ດີວ່າພວກເຮົາມາມື້ນີ້ ປົກກະຕິແຜນນະ ພວກເຮົາຈະມາມື້ອື່ນເນາະ ມື້ອື່ນເປັນວັນສຸກ ແລ້ວເຂົາເຈົ້າເປັນວັນອີ່ຫຍັງເຈົ້າຈັກຢ່າງ ກໍເລີຍປິດ ແຕ່ວ່າເກືອບບໍ່ເຫັນເດ້ ບໍ່ທັນໄດ້ຖ່າຍຄືນໜຶ່ງແຫຼະ. ດີແຕ່ວ່າພວກເຮົາມາກ່ອນເນາະ. ທາດມາຮາວຈະປິດທຸກໆວັນສຸກເດີທຸກຄົນ ໃຫ້ເປັນຂໍ້ມູນເນາະ. West Gate Enter ໃສ ຫັ້ນຕິ. ເອົ້າ ລົດໃຫຍ່ກໍເຂົ້າມາໄດ້ຫວາ? ຂະໜາດວ່າຊ່ວງນີ້ເປັນ low season ນະທຸກຄົນ ເປັນລະດູຮ້ອນຂອງເຂົາແຫຼະ ນັກທ່ອງທ່ຽວຈະບໍ່ຫຼາຍ ຫຼືວ່າບໍ່ມີເລີຍຫັ້ນແຫຼະ ນັກທ່ອງທ່ຽວ ມີແຕ່ຄົນອິນເດຍເນາະທີ່ມາທ່ຽວກັນ ເພາະຊ່ວງນີ້ເປັນມື້ພັກເຊົາຮຽນຂອງນ້ອງໆນັກຮຽນເນາະ ຊ່ວງນີ້ຊື້ ປີກ່ອນ. ອໍ foreigner ພີ້ ເອີຍຕຸ້ຍ foreigner. ນີ້ foreigner ອັນນີ້ເປັນ Indian. ເປັບປີ້ມາແລ້ວເນາະທຸກຄົນ ແລ້ວກໍມີອັນນີ້ໜ້ອຍໜຶ່ງ 1100 ຮູປີເນາະ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງວ່າເປັນເທົ່າໃດເດີທຸກຄົນ. ແລ້ວກະອັນນີ້ແມ່ນຢູ່ແຕ່ທາງນອກ ເຂົາຢາກເຂົ້າໄປທາງໃນ ຕ້ອງຈ່າຍອີກ ຈ່າຍເພີ່ມໄປຈັກຮ້ອຍຮູປີ. ແນະນຳໃຫ້ມາຊື້ເອງເດີທຸກຄົນ ຜູ້ໃດຊວນຫຍັງໄປຫ້າມໄປນຳເຂົາເຈົ້າເນາະ ຜູ້ໃດມາທ່ຽວທາດມາຮາວ. ນີ້ທາງເຂົ້າ ຄົນຈະຫຼາຍເນາະ. ອໍ ຕົວນີ້ຈະເອົາມາແປະໃສ່ອັນນັ້ນນະ ເຂົາເຈົ້າຈະມີທີມງານເຂົາເຈົ້າເຮັດໃຫ້ແປະ Lady Man ຊາຍຍິງເນາະ. ເມື່ອກີ້ມັນຈັບກະເປົາເງິນເຈົ້າໄດ້ ແມ່ນບໍ່? ຄືຊິ ວ່າຕອນເຈົ້າຢືນຢູ່ແລ້ວໃດ ເຂົ້າມາແລ້ວເນາະທຸກຄົນ ຜູ້ໃດຊິເຂົ້າມາ ກະເປົາເງິນຫ້າມເອົາໄວ້ໃນກະເປົາຈັ່ງຊີ້ເນາະທຸກຄົນ. ນີ້ຄືເຕືອນ ເພາະວ່າເຂົ້າມາມັນມີທະຫານກວດ ມັນປ່ອນເຂົ້າໄປແລ້ວເຮົາຕ້ອງໄປຕໍ່ແຖວອີກຫັ້ນນະ. ເຮົາປ່ອນກະເປົາແລ້ວກະເປົາເຮົາໄປຮອດກ່ອນ ແລ້ວເຮົາຕ້ອງມາຕໍ່ແຖວ ຊົ່ວຊິສະແກນເຂົ້າໄປ ແລ້ວມັນບໍ່ໄດ້ຮູ້ວ່າກະເປົາເຮົາມັນໄປຮອດກ່ອນ ແລ້ວຄົນທີ່ຢູ່ຫັ້ນເຂົາຈະຄົ້ນຫຼືບໍ່ ເພາະເງິນກົບກໍຢູ່ໃນນີ້. ແຕ່ບັດນີ້ເຮົາບໍ່ໄດ້ຮູ້ເນາະ ເຮົາມາທ່ຽວ ເຮົາບໍ່ໄດ້ຮູ້ວ່າມັນເຫຼືອເທົ່າໃດນະ. ແລະຕາມທີ່ສັງເກດເບິ່ງ ຈະເຫັນທະຫານຈັບອີ່ຫຍັງຈັກຢ່າງແບບຍັດໃສ່ ລະວັງເນາະທຸກຄົນ. ອັນນີ້ບໍ່ຮູ້ນະ ຜູ້ໃດມາຄັ້ງແລກເນາະ ເງິນມີເທົ່າໃດເອົາມາ ກະເປົາເງິນ ໂທລະສັບ ຈັບໄປ ຈັບນຳ ແລ້ວກະເປົາໃຫ້ມີແຕ່ກະເປົາ ຊັບສິນມີຄ່າກໍຈື່ເອົາ ສົມມຸດມີກ້ອງບໍ່ ມີອີ່ຫຍັງກໍຈື່ເອົາທຸກຄົນ. ອັນນີ້ຖືວ່າເປັນຄຳເຕືອນເນາະທຸກຄົນ. ກົບມາຄັ້ງແລກກໍບໍ່ໄດ້ຮູ້ນະ ໄອ້ຕຸ້ຍເພິ່ນເຄີຍມາແລ້ວເພິ່ນຈັບໄປແລ້ວ ແຕ່ກົບຫັ້ນບໍ່ຮູ້ເນາະ ກໍເລີຍມີກະເປົາເງິນອີ່ຫຍັງຢູ່ໃນ ບໍ່ຮູ້ວ່າເຂົາເອົາເງິນຫຼືບໍ່ເນາະ. ເພາະມັນດົນອີ່ຫຼີເດ້ທຸກຄົນ ເປັນ 3-4 ນາທີພຸ້ນນະ 3-4 ນາທີແບບໂຄດດົນເລີຍ. ອັນນີ້ເຂົ້າມາໃນແລ້ວທຸກຄົນ ທັດມາຮາວກໍຈະເປັນສີແດງເນາະ ເປັນຕຶກສີແດງ. ແລ້ວຕຸ້ຍ ອັນນີ້ເຮັດຈັ່ງໃດ? ເອົາໄວ້ຫວາ? ໄວ້ຊື່ໆ ເກັບໄວ້ໃນກະເປົາ. ອໍ ທັດມາຮາວໃນທີ່ສຸດກໍມາຮອດແລ້ວເນາະທຸກຄົນ. ແຕ່ສີຂາວໜ້າຈະເຂົ້າໄປໄດ້ຫວາ ສີຂາວ? ອໍ ຕ້ອງໄປຈ່າຍຢູ່ພຸ້ນ. ຈ່າຍເທົ່າໃດຫວາເອື້ອຍຕຸ້ຍ? ຮະ? ເຂົ້າບໍ່ໄດ້ຫວາ? ອັນນີ້ກໍຈະເປັນຟີລແບບກຳແພງທຸກຄົນ. ມັນມີແຕ່ບລັອກສີ່ຫຼ່ຽມ ສ່ຳນັ້ນຊື່ໆ ກ້ອນຫີນສີ່ຫຼ່ຽມ ບໍ່ໄດ້ມີຫຍັງເລີຍຢູ່ຂ້າງໃນ. ເອີ ຊັ້ນກໍບໍ່ເຂົ້າໄປ. ເອີ ບໍ່ ເຂົ້າໄປຢູ່ຈັກໜ້ອຍ ຈ່າຍ 200 ຄັນວ່າ ເຂົ້າໄປໃນຫັ້ນຫວາ? ເອີ ເຂົ້າໄປໂຕນີ້ນີ້ຫວາ? ໂອ້ ສີຂາວຂ້າງໃນ. ອໍ ສະແດງວ່າເຮົາຍ່າງເຂົ້າໄປໃນປະຕູນີ້ໄດ້. ໄດ້. ໂອເຄ ໂອເຄ ຊັ້ນ. ຄົນຫຼາຍເນາະ ເຫັນແຕ່ຄົນທ້ອງຖິ່ນທຸກຄົນ ຄົນອິນເດຍຫຼາຍ. ທັດມາຮາວ ຕ້ອງໄປທຸກຄົນ. ຂ້ອຍຊິອ່ານປະຫວັດໃຫ້ທຸກຄົນຟັງໜ້ອຍໜຶ່ງເນາະທຸກຄົນ. ເຂົ້າສາລະແດ່ບັດນີ້ ຄືປະຫວັດສັ້ນໆນະທຸກຄົນ. ສະຖານທີ່ທ່ອງທ່ຽວທັດມາຮາວ ປະຫວັດແບບຫຍໍ້ເນາະ. ຜູ້ສ້າງນີ້ແມ່ນສົມເດັດກະສັດຊາຈັນ ແຫ່ງຈັກກະວັດໂມກຸນເນາະທຸກຄົນ. ເຫດຜົນທີ່ສ້າງນີ້ຄືເປັນອານິສົງຂອງມະເຫສີ. ເວົ້າງ່າຍໆກໍສ້າງໃຫ້ເມຍລາວຫັ້ນແຫຼະທຸກຄົນ. ລາວສ້າງໃຫ້ເມຍເນາະ ທັດມາຮາວ. ນີ້ເປັນປະຕູເຂົ້າ ແລ້ວກໍຈະມີທາງໃນສີຂາວ. ສ້າງໃຫ້ເມຍທຸກຄົນ. ເມຍລາວເສຍຊີວິດ ໃນປີ 1631 ແລະ ໃນການເກີດລູກ 14 ຄົນ. ໄລຍະປີ 1632 ຫາ 1653 ໃຊ້ເວລາ 22 ປີໃນການສ້າງເດີທຸກຄົນ ທັງໝົດນີ້ ທາດມາຮານ ທັງນອກທັງໃນ. ສິລະປິນອອກແບບໂດຍສະຖາປະນິກຈາກອີຣານ, ຕຸລະກີ ແລະ ອິນເດຍ. ອໍ ມີຈາກສາມປະເທດເນາະ ທີ່ມາອອກແບບທຸກຄົນ. ລັກສະນະສະຖາປະຕິຍະກຳ, ວັດຖຸປະສົງຫີນອ່ອນສີຂາວຈາກແຂວງລາຊະສະຖານ, ປະດັບດ້ວຍຫີນມຸງຄຸນ, ທອງໃຍທອງ, ໄຂ່ມຸກ ແລະ ກາສອກ. ໂຄງສ້າງນີ້ແມ່ນໂບດຫຼັກ ຈະມີຫໍສີຂາວ ແລະ ເສົາສີ່ຫໍເນາະທຸກຄົນ ຂ້າງໃນ. ດຽວໃຫ້ທຸກຄົນເບິ່ງ ດຽວຊິເວົ້າ ດຽວຊິອ່ານຕໍ່ເນາະ. ເຂົ້າໄປກ່ອນ. ນີ້ເປັນເມນເກດເນາະທຸກຄົນ ປະຕູຫຼັກ ທາງເຂົ້າ. ຄົນຫຼາຍເນາະຊ່ວງນີ້. ພາກັນນັ່ງພື້ນເລີຍເນາະ. ເດ້ ຄົນໃນທີ່ສຸດກໍເຫັນທາດມາຮານແລ້ວ. ເມື່ອກີ້ແມ່ນປະຕູທາງເຂົ້າຊື່ໆ. ເຊຍ ງາມເນາະທຸກຄົນ. ໃນທີ່ສຸດເຮົາກໍຮອດແລ້ວ. ດຽວອ່ານຕໍ່ເນາະທຸກຄົນ. ໂຄງກໍ່ສ້າງໂບດຫຼັກທີ່ມີຫໍສີຂາວ ແລະ ເສົາສີ່ຫໍເນາະທຸກຄົນ. ຈະມີສີ່ຫໍສີຂາວ ເຫັນບໍ່? ເປັນສີ່ຫໍເນາະ. ສະຫງ່າແບບເປີເຊຍ ຈະມີສະລອຍນ້ຳສະຫງ່າໃຫຍ່. ໂອ້ ສະລອຍນ້ຳຢູ່ພຸ້ນເນາະ. ມຸສລິມ ແລະ ເປັນບ່ອນພັກເກສເຮົາຢູ່ຄຽງຂ້າງ. ໂອ້ ທາງຂ້າງຕິບໍ? ໜ້າຈະແມ່ນເກສເຮົາຢູ່ຄຽງຂ້າງ. ຄວາມໝາຍຄວາມສຳຄັນ ສັນຍະລັກແຫ່ງຄວາມຮັກ ເປັນອານິສົງຄູ່ຮັກຂອງຊັດເຈນມຸງຕາຊະ. ອັນນີ້ຈະຂຶ້ນເປັນມໍລະດົກໂລກເນາະທຸກຄົນ. ອົງການຢູເນສໂກຕັ້ງໃຫ້ເປັນມໍລະດົກໂລກໃນປີ 1983 ເດີທຸກຄົນ. ເປັນຄວາມອັດສະຈັນ ຖືກຈັດຢູ່ໃນເຈັດສິ່ງມະຫັດສະຈັນຢູ່ໃນໂລກເຮົາ. ໂອ້ ຫາກະຮູ້ເນາະທຸກຄົນ ເປັນສິ່ງມະຫັດສະຈັນເຈັດສິ່ງໃນໂລກເລີຍ ທາດມາຮານ. ດ້ວຍພະລັງແຫ່ງຄວາມຮັກເນາະ ກໍເລີຍສ້າງໃຫ້ເມຍເລີຍ. ຄວາມຮັກທີ່ຍິ່ງໃຫຍ່ເນາະທຸກຄົນ. ຄວາມຮັກທີ່ສ້າງໃຫ້ເມຍເປັນທາດມາຮານ ເປັນຄວາມຮັກທີ່ແບບໂຣແມນຕິກດີເນາະທຸກຄົນ. ກະສັດສ້າງໃຫ້. ນີ້ຕັ້ງຢູ່ເມືອງອາກຣາເນາະທຸກຄົນ ລັດອຸດຕະປະເທດ ອິນເດຍທຸກຄົນ. ເວລາເປີດປິດຕອນເຊົ້າຕອນແລງ ຫ້າມເຂົ້າວັນສຸກ. ແລ້ວທຸກຄົນຮູ້ບໍ່ວ່າກະສັດເນາະ ກະສັດນີ້ເພິ່ນຊື່ຊັນເຈນ ຖືກລູກຊາຍລອບສັງຫານເນາະທຸກຄົນ ຄອງ ແລ້ວກະຄອງບັນລັງ ແລ້ວກະເສຍຊີວິດໃນປີ 1666. ສືບທອດຂອງພະອົງຖືກນຳໄປຝັງ ສົບຂອງພະອົງເນາະທຸກຄົນ ຖືກນຳໄປຝັງຢູ່ຂ້າງມຸມຕາຊະ. ມີຂ່າວລືວ່າຈະສ້າງທາຈະມະຫາສີດຳ ແຕ່ບໍ່ມີຫຼັກຖານໃຫ້ຊັດເຈນ. ສະຫຼຸບງ່າຍໆກໍຄືທາດມາຮານເປັນສັນຍະລັກທາງປະຫວັດສາດ ແລະ ສິລະປະທີ່ສວຍງາມທີ່ສຸດໃນໂລກ, ດຶງດູດນັກທ່ອງທ່ຽວຫຼາຍລ້ານປີຕໍ່ຄົນ, ຫຼາຍລ້ານຄົນຕໍ່ປີ. ເອົ້າ ອັນນີ້ເປັນສິ່ງມະຫັດສະຈັນເຈັດສິ່ງໃນໂລກ ຫາກະຮູ້ ແລ້ວກະຖືກລູກຄອງບັນລັງ ຂ້າພໍ່ ກະຊົ່ວເນາະ ກະຊົ່ວແທ້ວະ. ອຳນາດ ອຳນາດເນາະ ເພາະວ່າຢາກເປັນໃຫຍ່ເດ້. ໄປເບິ່ງດູ ໄປ ຕຸ້ຍຍ່າງໄປແລ້ວກະ ຄັນເຮົາໄປທາງໜ້ານີ້ນະ ແມ່ນບໍ່? ອໍ ອັນນີ້ທາງເຂົ້າເນາະທຸກຄົນ ປະຕູທີໜຶ່ງ ແລ້ວເຂົ້າໄປກໍຈະຫຼຽວເຫັນທາດມາຮານຢູ່ຫັ້ນ ແລ້ວອ້ອມໄປຢ່າງນີ້ ເອີ ໜ້າຮັກເລີຍ. ອ້ອມໄປຝັ່ງນີ້ກໍຈະເປັນແບບກຳແພງແບບເປັນຈັ່ງຊີ້ນະທຸກຄົນ ກຳແພງລ້ອມໄປ ໜ້າຈະເປັນແບບສີ່ແຈເນາະທຸກຄົນ. ແລ້ວອັນນີ້ກໍຈະມີເດີ່ນຫຍ້າຢູ່ນີ້ ເດີ່ນຫຍ້າຢູ່ນີ້. ຄົນຢູ່ກາງຈະໄປຫຼາຍ ແລ້ວພວກເຮົາກໍເລີຍມາຝັ່ງນີ້. ແລ້ວມັນຂຽວດີ ແລ້ວມັນຂາວ ມັນແມັດກັນເດ້ທຸກຄົນ. ຂຽວດີເນາະ ຝັ່ງນີ້ເນາະ. ກຳແພງກໍສູງເດ້ ບໍ່ຮູ້ວ່າຢູ່ທາງນອກກຳແພງຈະເປັນແບບ ມັນເປັນແບບຮ່ອງນ້ຳສູງໆເລິກໆໄປ ຄືຢູ່ອາກາ Agra Fort ຫຼືບໍ່ເນາະທຸກຄົນ. ຄັນມາແຕ່ເຊົ້ານີ້ຄືຄົນຄືຊິບໍ່ຫຼາຍ. ເຮົາຍ່າງໄປຫັ້ນເນາະທຸກຄົນ ແລ້ວກໍເຂົ້າມານີ້ ມີດອກຈຳປາເດ້ທຸກຄົນ ເດ້ ມີຈຳປາຢູ່ນີ້ເນາະ. ໄດ້ເຫັນວິວ ໂອ້ ໂຄດຄັກທຸກຄົນເດ້ ຂຽວ ແມັດກັບຜາສາດສີຂາວ ງາມເນາະ. ເບິ່ງນັກທ່ອງທ່ຽວ ຂະໜາດຄົນທ້ອງຖິ່ນເດ້ ເຕັມ. ບໍ່ຢາກຄິດວ່າຊ່ວງ high season ນີ້ແຮ່ງຊິແບບໝຸ່ນກັນຫຼາຍກວ່ານີ້ເນາະທຸກຄົນ. ແລ້ວຍ່າງມາຊື້ກໍໄດ້ເນາະ ເຮົາອ້ອມມາກ່ອນ. ເຄິ່ງກາງຈະເປັນບໍ່ນ້ຳຫວາ ເອີຍຕຸ້ຍ? ແມ່ນບໍ່? ອໍ ເປັນນ້ຳພຸ ໃຫຍ່ເດ້ທຸກຄົນ. ເບິ່ງຝັ່ງນີ້ເນາະ ຝັ່ງຂວາມືກໍຈະເປັນປ້ອມ ຝັ່ງນັ້ນກໍເປັນປ້ອມ ມີປະຕູເຂົ້າປ້ອມ ຝັ່ງນີ້ກໍຈະເປັນປ້ອມມຸມສຸດ. ອັນນີ້ຈະເປັນແບບຈັ່ງຊີ້ເນາະ. ຄົນບໍ່ຫຼາຍແຮງທຸກຄົນ ເບິ່ງດູ. ຕອນນີ້ເວລາ 6 ໂມງເນາະທຸກຄົນ ອາກາດກໍເລີ່ມເຢັນຂຶ້ນ. Yes ມາຮອດແລ້ວໃນທີ່ສຸດ. ຍ່າງມາອີກໜ້ອຍໜຶ່ງເນາະທຸກຄົນ ໃກ້ໆເລີຍ ແຮງງາມ. ຄັກບໍ່? ເອີ ຖ່າຍໂລດ ເຮົາບໍ່ຖ່າຍ. ລາວແວ່ນເຮັດ ຖ່າຍໂລດ ເຮົາບໍ່ຖ່າຍ. ມັນຫຼາຍຄົນໂພດເນາະທຸກຄົນ ເຮົາບໍ່ຮູ້ວ່າເຂົາເຂົ້າມາຈັ່ງໃດນະ ເຮົາມາແບບນັກທ່ອງທ່ຽວຈັ່ງຊີ້ນະ ເພາະຕາມເຮົາເຊື່ອພໍ່ລຸງແທັກຊີ ເຂົາເຈົ້າຊິຊາດເອງ. ງາມເນາະ ຝັ່ງນີ້ ເບິ່ງຝັ່ງນີ້. ໂອ້ ຈະເປັນຄືກັນເດ້ທຸກຄົນເດ້ ຈະເປັນໂຕນີ້ ໂຕນີ້ ອັນນີ້ຝັ່ງຂວານະ ແລ້ວກໍມີຝັ່ງຊ້າຍ ອັນນີ້ຢູ່ກາງ. ໂອ້ ງາມເລີຍ ງາມ. ເບິ່ງໃກ້ໆເນາະທຸກຄົນ ໃຫຍ່ໄດ໋ ບັກໃຫຍ່ໆທຸກຄົນ ເບິ່ງ ໂຄດໃຫຍ່ເລີຍ. ໂອ້ໂຫ. YouTube. Yeah, YouTube. Name, name. What is your name in? KNI. Channel name. KNIP. KNIP. Hi. Hi, hi. Hi. Hi, hi. KNIP. एक minute. Yes. 1 minute. 1 minute. You wait. Okay. Yes. Yes. Shake hand. Okay. Shake, shake, shake. Okay, shake, shake. Can you Thank you. Write your channel name in this. K. You can K, K, K. K? Number 9. Number 9. P. P, P. P. Yeah. KNIP. How many subscribers? This? Yes. Thank you. Upload करना, please. Yeah. Upload your vlog. Yes. And Thank you. Thank you. Bye. Thank you. Bye. Bye. ເອົາໂຟໂຕ້ ທຸກຄົນ ໂຄດໃຫຍ່ແລ້ວກໍສູງເນາະ. ເບິ່ງແຕ່ນີ້ນະ ອັນນີ້ເນາະ ແຕ່ນີ້ ເບິ່ງຫົວກົບ ອັນນີ້ສ່ຳນີ້ເນາະ ແບບສູງປະມານແມັດ 70 ແລະ ອັນນັ້ນຂຶ້ນໄປ ແລ້ວຍັງພຸ້ນອີກ. ໂອ້ ເສົານີ້ກໍໂຄດໃຫຍ່ ເປັນຫີນອ່ອນເນາະ ສີຂາວທຸກຄົນ. ຕອນນີ້ຖືວ່າໂອເຄເດ້ທຸກຄົນ ແດດເລີ່ມລົງລະ ອາກາດດີດີ. Yes. ຈະມີແບບຢຽວບໍ່ ຫຼືວ່ານົກອິນຊີເນາະ ບິນໄປມາທຸກຄົນ ຫຼືວ່ານົກຫຍັງວະ? ເຂົາເຈົ້າເຮັດງາມອີ່ຫຼີເດ້ທຸກຄົນ. ຕ້ອງມາເບິ່ງກັບຕາເນາະ ມໍລະດົກໂລກຢູ່ອິນເດຍ. ມີຫຼາຍບ່ອນຢູ່ໃກ້ໆກັນເລີຍເນາະ. ກຳແພງຝັ່ງນີ້ນະ ສູງປະມານສາມຊັ້ນນີ້ແຫຼະທຸກຄົນ ສາມຊັ້ນເນາະ. ຝັ່ງນີ້ງາມອີ່ຫຼີເລີຍທຸກຄົນ. ເຂົາເຈົ້າເຮັດແກະສະຫຼັກເປັນຮູບອີ່ຫຍັງຕາມ. ອັນນີ້ເບິ່ງເດີ ຈັກຊັ້ນວະ ເຫັນບໍ່ ຄົນນ້ອຍໆໜຶ່ງທຸກຄົນ ຄົນສ່ຳນີ້ນະ ສູງ. ໂອ້ ເຂົາເຈົ້າເອົາຫີນມາປະກອບຈັ່ງໃດວະ? ແຕ່ກ່ອນບໍ່ມີລົດເຄນ ລົດຫຍັງເນາະ ເຂົາເຈົ້າເຮັດຈັ່ງໃດນະທຸກຄົນ? ງົງບໍ່? ງົງເລີຍ. ໂອ້ thanks. See, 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 like this. Special photo. I'll click in your phone. ມີຄົນມາແບບໂຊວ່າຖ່າຍຮູບເນາະ. ເອື້ອຍຕຸ້ຍກໍໄປແລ້ວເດ້ ແຕ່ກົບຮູບພໍໃຈແລ້ວ. ໂອ້ ແບບຖ່າຍທຳມະດາກໍໄດ້ເນາະທຸກຄົນ. ວ່າຊິຖ່າຍຕີລັງກາມັນກະຈັກຈັ່ງໃດເນາະ. ໂອ້ ງາມ. ມີຕຳຫຼວດເນາະ ຕຳຫຼວດຢູ່ຫຼາຍບ່ອນເລີຍ. ເອື້ອຍຕຸ້ຍໄປຖ່າຍຢູ່ໃນເນາະ 400-500 ແຫຼະ 400-500 ຮູປີ ບັກໃຫຍ່ໆ. ໂຄດໃຫຍ່ນີ້ນະ. ແລ້ວຝັ່ງນີ້ເຫັນເອື້ອຍຕຸ້ຍວ່າມັນຈະເປັນແມ່ນ້ຳເນາະທຸກຄົນ. ໄປເບິ່ງຝັ່ງນີ້ນີ້ ໜ້າຈະໂຄດສູງເລີຍ ໂຄດໃຫຍ່ເລີຍ. ແລ້ວສັງເກດພື້ນເນາະທຸກຄົນ ນະ ເຂົາເຈົ້າຈະເຮັດເປັນລວດລາຍສະຫຼັບກັນເດ້ ບໍ່ແມ່ນເຮັດແລ້ວຕີແລ້ວມືຊື່ໃດເດ້ ເຫັນບໍ່? ງາມເນາະ ນີ້ ເປັນແຜ່ນຈັ່ງຊີ້ ຕົວນີ້ຂວາງ ຂວາງ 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 ຕໍ່ໄປແບບເທົ່າກັນອີກເດ້. ສັງເກດເບິ່ງຕົວນີ້ກັບຕົວນີ້ ເຫັນບໍ່? ແບບທຸກຢ່າງຄືແບບຄິດຄົ້ນມາເປະໆໆໆໆ. ອັນນີ້ກໍຈະເປັນປ້ອມເນາະ. ຝັ່ງນີ້ຈະເປັນແມ່ນ້ຳເນາະທຸກຄົນ ຈັກແມ່ນ້ຳອີ່ຫຍັງບໍ່. ບັກສູງໆນີ້ເດ້ ເບິ່ງແມ ຫຼຽວເບິ່ງລົງໄປລຸ່ມທຸກຄົນ. ຕອນນີ້ວິວໂຄດງາມ ຕາເວັນກຳລັງຕົກດິນທຸກຄົນ. ເຂົາເຈົ້າເຮັດໄດ້ຈັ່ງໃດເນາະ ເຮັດອັນນີ້ໃຫ້ມັນເປັນມົນໆນີ້ນະ. ຖືວ່າຄົນອອກແບບ ຄົນເຮັດນີ້ເກັ່ງ ໂຄດເກັ່ງເລີຍ. ໃຊ້ເວລາ 22 ປີເນາະ ບໍ່ທຳມະດາທຸກຄົນ. ງາມອີ່ຫຼີເດີທຸກຄົນເດີ. ເມື່ອກີ້ພວກເຮົາໄປຝັ່ງຂວາເນາະ ບາດນີ້ເຮົາຊິມາຝັ່ງຊ້າຍ. ສັງເກດເບິ່ງໂຕນີ້ຄືເປັນພາສາແບບອີຣັກ ອີຣານ ເບິ່ງແບບເປັນໂຕແບບຂຽນເນາະ. ງາມອີ່ຫຼີເດີທຸກຄົນ. ບໍ່ແປກໃຈທີ່ວ່າເປັນສິ່ງມະຫັດສະຈັນ ເຈັດສິ່ງມະຫັດສະຈັນຢູ່ໃນໂລກເນາະທຸກຄົນ. ເບິ່ງແບບທັງເທິງທີ່ວ່າເປັນມົນໆຫັ້ນນະ ເຂົາເຈົ້າເຮັດຈັ່ງໃດ ແມ່ນບໍ່? ງົງບໍ່ທຸກຄົນ? ຄຶດຄືກົບບໍ່? ໃນຍຸກແຕ່ກີ້ ບໍ່ມີລົດຈົກ ບໍ່ມີລົດຍົກ ບໍ່ມີລົດດຸດລົດໄຖ ບໍ່ມີລົດເຄນຈະໄປເອົາຂີ້ຫີນໄປໃສ່ ເຂົາເຈົ້າເຮັດດ້ວຍວິທີໃດ? ງົງບໍ່ນະ? ແລ້ວຂີ້ຫີນນີ້ນະ ໜາເດ້ນີ້ນະ ເອົາຫຍັງຕັດເນາະ ທີ່ວ່າສົງໄສຫັ້ນນະ. ງາມຂະໜາດ. ແລ້ວຝັ່ງນີ້ກໍຈະເປັນມົນໆ ທຸກຄົນ ງາມອີ່ຫຼີ. ຕອນນີ້ເກືອບ 7 ໂມງແລ້ວເນາະທຸກຄົນ. ຢູ່ນີ້ປິດ 6 ໂມງ ເອີຍ 7 ໂມງເຄິ່ງທຸກຄົນ ແລ້ວກໍຈະປິດທຸກໆວັນສຸກເດີ ມື້ອື່ນວັນສຸກ. ບັດນີ້ຄົນກໍເຕັມຢູ່. ອັນນີ້ເຂົ້າໄປຕ້ອງຈ່າຍເພີ່ມເນາະທຸກຄົນ 200 ຮູປີກັບ 250. ພວກເຮົາກໍເລີຍ ໂອ້ ເຂົ້າໄປກັບອັນນັ້ນຊື່ໆ ໄປເບິ່ງໃກ້ໆຊື່ໆ ເບິ່ງໃກ້ໆມັນງາມກວ່ານະທຸກຄົນ. ຕອນນີ້ກໍເມື່ອຍແລ້ວ ຈະກັບແລ້ວເນາະ ແບດເບິດ ຫິວນ້ຳແດ່. ກວ້າງເດ້ທຸກຄົນ. ອັນນີ້ຈະເປັນແບບສີ່ຫຼ່ຽມ ປຸບໆ ມີໝ່ອງຍ່າງເຄິ່ງກາງ ແລ້ວກໍເປັນລັອກໆ. ຄົນ ຕອນນີ້ 7 ໂມງປາຍ 7 ລະ. ອັນນີ້ກໍປິດ 7 ໂມງເຄິ່ງເນາະ. ທຸກຄົນກໍພາກັນອອກມາ ແຕ່ພວກເຮົາກໍເມື່ອຍ ຍັງບໍ່ໄດ້ກິນເຂົ້າເຊົ້າເລີຍ ກິນແອັບເປິ້ນໜ້ອຍດຽວ. ຖືວ່າຄັກເນາະທຸກຄົນ ໜຶ່ງໃນເຈັດສິ່ງມະຫັດສະຈັນຂອງໂລກ ທຸກຄົນຕ້ອງມາລອງ. ງາມຂະໜາດ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ. ເມື່ອຍເນາະ ໄປກິນເຂົ້າກ່ອນ. ເອີຍ ຕຸ້ຍຍັງບໍ່ໄດ້ກິນເຂົ້າເລີຍນີ້. ກິນຫຍັງ ກິນຫຍັງ? ໄປຊອກກິນເນາະ ເພາະວ່າເງິນມາດາມແອນນີ້ກໍຍັງເຫຼືອຢູ່ເນາະ. ຂອບໃຈເດີ ຂອບໃຈ. ໄດ້ກິນຫຼາຍ ໄປ subscribe. ອໍ ໄດ້ກິນຫຼາຍຄາບເນາະ. ເອີ ນີ້ຂອບໃຈຫຼາຍໆ. Hello. Are you from here? No, no. No? Where? Hi. ບາຍບາຍເນາະທຸກຄົນ.